ສະບາຍດີທຸກຄົນ, ມີຂ່າວໃຫຍ່ວ່າລັດຖະບານອາເມລິກາໄດ້ສົ່ງຜູ້ຍິງລາວເຄສແລກທີ່ເຮັດຜິດກົດໝາຍກັບປະເທດລາວເນາະ. ລາວມີຊື່ວ່ານາງແຍງມີ ອາຍຸ 37 ປີ ຢູ່ລັດມິນນີໂຊຕາ. ລາວໄດ້ເກີດຢູ່ສູນອົບພະຍົບໄທ, ພໍ່ແມ່ເປັນລາວ, ເປັນລາວມົ້ງ, ລາວສູງ, ອາຍຸໄດ້ 8 ເດືອນໄດ້ມາຕົກຢູ່ອາເມລິກາ. ລາວຍັງບໍ່ໄດ້ສັນຊາດອາເມລິກາ, ແຕ່ລາວເຮັດຜິດກົດໝາຍນັ້ນກໍຄືຄ້າຊາ. ແລະມີທະນາຍຄວາມບອກໃຫ້ລາວເຊັນຮັບຄວາມຜິດ ຈະຕິດຄຸກພຽງ 2 ປີປາຍ. ຖ້າເຂົາມີຫຼັກຖານເພີ່ມເຕີມຫຼາຍກວ່ານີ້ ຈະຕິດຄຸກຫຼາຍສິບປີ. ລາວກໍເລີຍເຊັນຍອມຮັບຜິດ, ແຕ່ຄວາມເປັນຈິງບໍ່ເປັນຄືທີ່ລາວເຂົ້າໃຈ. ລັດຖະບານບໍ່ໄດ້ກັກຂັງລາວ, ເພາະລັດຖະບານຈະບໍ່ມີກໍລະນີໃດໆໃຫ້ທະນາຍຄວາມຊ່ວຍເຫຼືອ ຫຼື ກັກຂັງເອົາເງິນພາສີໄປລ້ຽງເກືອໃນຄຸກ. ເຂົາມີແຕ່ຕ້ອງການເນລະເທດອອກຈາກປະເທດອາເມລິກາໄປເທົ່ານັ້ນເນາະ. ລາວໄດ້ຖືກເນລະເທດກັບປະເທດລາວ ໂດຍທີ່ບໍ່ຮູ້ໜັງສືລາວເລີຍ, ບໍ່ມີພີ່ບໍ່ມີນ້ອງ. ແຕ່ປັດຈຸບັນລາວໄປເຖິງລາວ, ລາວກໍໄດ້ໄປຢູ່ໃນຄ້າຍທະຫານ, ຄ້າຍທະຫານກໍເບິ່ງແຍງລາວເປັນຢ່າງດີເນາະ. ໃຜກະຢ່າທີ່ມາຢູ່ອາເມລິກາ ຈະຖືກຣີນຄາດ ຫຼື ຈະເປັນສັນຊາດອາເມລິກາ, ຖ້າເປັນໄປໄດ້ ຢ່າເຮັດຜິດກົດໝາຍອາເມລິກາເດັດຂາດ, ເພາະກົດໝາຍເຂົາມັນໜັກຫຼາຍ. ລັດຂ້ອຍນີ້ ກົດໝາຍໜັກສຸດກໍຄື ຄົນທີ່ທຳແທ້ງຂ້າລູກໂຕເອງ, ທຳແທ້ງຕາມຄລີນິກເຖື່ອນ, ຖ້າເຂົາມີຫຼັກຖານຈັບໄດ້ ເຈົ້າກໍຈະຕິດຄຸກໜັກ. ເຖິງເຈົ້າຊິເປັນຊິຕິເຊັນຫຼືບໍ່ ເຂົາກໍສາມາດເນລະເທດເຈົ້າອອກຈາກປະເທດໄດ້ເນາະ.